ຖະໜົນຫົນທາງກາງຄືນທີ່ສົດໃສຂອງເມືອງໂຊລອນ ນະຄອນໂຮຈິມິງ ສາທາລະນະລັດສັງຄົມນິຍົມຫວຽດນາມ. ຕະຫຼາດກາງຄືນຂອງເມືອງໂຊລອນ ຕັ້ງຢູ່ອ້ອມຮອບຕະຫຼາດບິງເຕີຍ ໃນນະຄອນໂຮຈິມິງ ໄດ້ເປີດໃຫ້ບໍລິການຢ່າງເປັນທາງການແລ້ວ, ເຊິ່ງເປັນອີກບາດກ້າວໜຶ່ງໃນການພັດທະນາເສດຖະກິດຕອນກາງຄືນ. ສະຖານທີ່ແຫ່ງນີ້ບໍ່ພຽງແຕ່ເປັນສູນອາຫານກາງຄືນເທົ່ານັ້ນ, ແຕ່ຍັງເປັນໜຶ່ງໃນພື້ນທີ່ມໍລະດົກທາງວັດທະນະທຳທີ່ໂດດເດັ່ນທີ່ສຸດຂອງນະຄອນໂຮຈິມິງ. ເວລາ 20:00 ບໍລິເວນຕາມຖະໜົນທັບເໝືອຍ ຍາວປະມານ 500 ແມັດ ແລະ ຖະໜົນຫວຽນຮຶມແທງ ຢູ່ຕໍ່ໜ້າຕະຫຼາດບິງເຕີຍ ມີຄວາມຄຶກຄື້ນ ແລະ ແອອັດ. ຮ້ານຂາຍເຄື່ອງ ແລະ ຮ້ານອາຫານເຕັມໄປດ້ວຍບັນດາຜູ້ຄົນ. ນອກຈາກດຶງດູດລູກຄ້າດ້ວຍອາຫານ ແລະ ເຄື່ອງດື່ມທີ່ຫຼາກຫຼາຍແລ້ວ, ສະຖານທີ່ແຫ່ງນີ້ຍັງສ້າງບັນຍາກາດທີ່ໜ້າຈົດຈຳຂອງຕະຫຼາດບິງເຕີຍ ທີ່ມີອາຍຸເກືອບ 100 ປີ ໃນໃຈກາງເມືອງຕື່ມອີກ. ນາງ ຫຸນ ງອກມິນ ໃຫ້ສຳພາດວ່າ, ທຸກຢ່າງສະອາດ ແລະ ເປັນລະບຽບຮຽບຮ້ອຍດີ. ເມື່ອຂ້າພະເຈົ້າມາຮອດສະຖານີລົດເມເມືອງໂຊລອນ, ເຫັນວ່າຮ້ານອາຫານມີອາຫານໃຫ້ເລືອກຫຼາກຫຼາຍຢ່າງ, ສະຖານທີ່ຂອງຕະຫຼາດບິງເຕີຍສະອາດ, ບໍ່ເປິເປື້ອນ, ຮັກສາໄດ້ຮູບແບບດັ້ງເດີມ. ນອກນັ້ນ, ບັນຍາກາດຢູ່ທີ່ນີ້ຍັງມີຊີວິດຊີວາຕື່ມອີກ. ຕະຫຼາດກາງຄືນໂຊລອນກວມເອົາເນື້ອທີ່ປະມານ 1,510 ຕາແມັດ, ມີຮ້ານອາຫານ 38 ຮ້ານທີ່ຂາຍໂດຍລໍ້ຍູ້ ແລະ ລົດຂາຍອາຫານ, ຕັ້ງຢູ່ຖະໜົນທັບເໝືອຍ ແລະ ຖະໜົນຫວຽນຮິວແທງ. ຢູ່ບໍລິເວນທາງໜ້າຕະຫຼາດບິງເຕີຍ, ຫຼາຍຄອບຄົວພາລູກຫຼານມາຫຼິ້ນດ້ວຍບັນຍາກາດທີ່ມ່ວນຊື່ນໃນຕອນກາງຄືນ. ນາງ ເຈີນ ຮວງທໍ່ ໃນຖານະທີ່ເປັນຄົນທ້ອງຖິ່ນໄດ້ກ່າວວ່າ, ຂ້າພະເຈົ້າດີໃຈຫຼາຍທີ່ໄດ້ເຫັນນັກທ່ອງທ່ຽວ ແລະ ປະຊາຊົນໃນພື້ນທີ່ນີ້ມີຄວາມຄຶກຄື້ນມ່ວນຊື່ນ ແລະ ທຸກຢ່າງກໍດີຂຶ້ນ ແລະ ມັນໄດ້ກາຍເປັນຈຸດໝາຍປາຍທາງບັນເທີງກາງຄືນຢ່າງແທ້ຈິງ.